ຈະພາທ່ານຜູ້ຊົມໄປເບິ່ງບັນຍາກາດງານບຸນປີໃໝ່ລາວທີ່ແຂວງຫຼວງພະບາງ. ນາງ ລີຕາ ແສງສະຫວັດ ໄດ້ເປັນນາງສັງຂານປະຈຳປີ ພ.ສ. 2569 ເມືອງມໍລະດົກໂລກ ແຂວງຫຼວງພະບາງ. ການປະກວດນາງສັງຂານປະຈຳປີ ພ.ສ. 2569 ຄ.ສ. 2026 ໄດ້ສຳເລັດລົງດ້ວຍຄວາມເບີກບານມ່ວນຊື່ນໃນຄ່ຳຄືນຂອງວັນທີ 12 ເມສາ 2026 ນີ້ ທີ່ເດີ່ນທາດຫຼວງນະຄອນຫຼວງພະບາງ, ໂດຍມີທ່ານ ບຸນເຫຼືອມ ມະນີວົງ ປະທານສະພາປະຊາຊົນແຂວງ, ທ່ານ ບຸນເຫຼືອ ສິນໄຊ ວໍລະວົງ ປະທານຄະນະກຳມະການປົກຄອງແຂວງ, ພ້ອມການນຳຂອງແຂວງ, ນະຄອນຫຼວງພະບາງ, ມວນຊົນທັງພາຍໃນ ແລະ ຕ່າງປະເທດ ເຂົ້າຮ່ວມຊົມຮ່ວມເຊຍຢ່າງຄັບຂາໜາແໜ້ນ. ຜ່ານການຍ່າງສະແດງຄວາມງາມດ້ວຍຮອຍຍິ້ມ ແລະ ກິລິຍາມາລະຍາດອັນອ່ອນຊ້ອຍຂອງ 30 ສາວງາມ ເທິງເວທີປະກວດທີ່ປະດັບດ້ວຍຊຸດສາລະບັບ ຫຼື ຊຸດປະຈຳຊາດຂອງແມ່ຍິງລາວ, ສະຫຼັບດ້ວຍການສະແດງສິລະປະວັນນະຄະດີ ຈາກນັກຮຽນໂຮງຮຽນພາຍໃນເທດສະບານນະຄອນຫຼວງພະບາງ, ທັງໄດ້ມີການຈັດປະເພດລາງວັນຂວັນໃຈປະຊາຊົນ, ໂດຍແມ່ນສາວງາມຜູ້ເຂົ້າປະກວດໝາຍເລກ 16 ນາງ ສຸນິຕາ ວິທະຍາພອນ ໄດ້ຮັບລາງວັນເງິນສົດ 7 ລ້ານກີບ. ຈາກນັ້ນໄດ້ຄັດເລືອກນາງສາວງາມເຂົ້າປະກວດຮອບ 15 ຄົນສຸດທ້າຍ ແລະ ເຈັດຄົນສຸດທ້າຍ, ພ້ອມທັງຕອບຄຳຖາມຄວາມຮູ້ຮອບຕົວຕາມລຳດັບ. ຜ່ານການຕັດສິນດ້ວຍຄະແນນສຽງຢ່າງເປັນເອກະສັນ, ຄະນະກຳມະການໄດ້ຕັດສິນໃຫ້ນາງ ລີຕາ ແສງສະຫວັດ ຜູ້ເຂົ້າປະກວດໝາຍເລກ 4 ໄດ້ເປັນນາງສັງຂານປະຈຳປີ ພ.ສ. 2569 ຄ.ສ. 2026 ໄດ້ຮັບເລີ້ງເຄິງສັນຍະລັກຂອງນາງສັງຂານ ຫຼື ມົງກຸດ ພ້ອມສາຍສະພາຍໄໝຄຳ ແລະ ເງິນສົດ 27 ລ້ານກີບ. ອັນດັບທີສອງ ນາງ ນິດດາວັນ ບັນດາວົງ ຜູ້ເຂົ້າປະກວດໝາຍເລກ 26 ໄດ້ຮັບສາຍສະພາຍໄໝຄຳ ແລະ ເງິນສົດ 23 ລ້ານກີບ. ອັນດັບທີສາມ ນາງ ຍານິສາ ບຸລິຍາພົນ ຜູ້ເຂົ້າປະກວດໝາຍເລກ 17 ໄດ້ຮັບສາຍສະພາຍໄໝຄຳ ແລະ ເງິນສົດ 21 ລ້ານກີບ. ອັນດັບທີສີ່ ນາງ ສຸສະດາ ມີໄຊພົນ ຜູ້ເຂົ້າປະກວດໝາຍເລກ 22 ໄດ້ຮັບສາຍສະພາຍໄໝຄຳໜຶ່ງເສັ້ນ ພ້ອມເງິນສົດ 20 ລ້ານກີບ. ອັນດັບທີຫ້າ ນາງ ສຸນິຕາ ວິທະຍາພອນ ຜູ້ເຂົ້າປະກວດໝາຍເລກ 16 ໄດ້ຮັບສາຍສະພາຍໄໝຄຳ ພ້ອມເງິນສົດ 19 ລ້ານກີບ. ອັນດັບທີຫົກ ນາງ ປະກາຍຟ້າ ວົງຄຳຈັນ ຜູ້ເຂົ້າປະກວດໝາຍເລກ 10 ໄດ້ຮັບສາຍສະພາຍໄໝຄຳ ພ້ອມເງິນສົດ 18 ລ້ານກີບ ແລະ ອັນດັບທີເຈັດ ນາງ ຍິ່ງລັກ ພົມມະວັນ ຜູ້ເຂົ້າປະກວດໝາຍເລກ 28 ໄດ້ຮັບສາຍສະພາຍໄໝຄຳ ພ້ອມເງິນສົດ 17 ລ້ານກີບ. ນອກນັ້ນ, ບໍລິສັດລາວໂທລະຄົມມະນາຄົມໄດ້ມອບເງິນລາງວັນເປັນມູນຄ່າໂທໃຫ້ນາງສາວທີ່ໄດ້ຮັບອັນດັບທີໜຶ່ງຫາທີສາມ ຜູ້ລະ 5,080,000 ກີບ, ມອບໃຫ້ນາງສາວທີ່ໄດ້ຮັບອັນດັບສີ່ຫາທີເຈັດ ຜູ້ລະ 3,480,000 ກີບ. ໂອກາດນີ້, ນາງສັງຂານປະຈຳປີ ພ.ສ. 2568 ຄ.ສ. 2025 ໄດ້ຂຶ້ນອຳລາໜ້າທີ່ເທິງເວທີອັນຊົງກຽດ, ພ້ອມທັງມອບເລີ້ງເຄິງ ແລະ ສາຍສະພາຍໃຫ້ນາງສັງຂານປະຈຳປີ ຄ.ສ. 2026 ດ້ວຍຄວາມພາກພູມໃຈ. ຈາກນັ້ນ, ປະທານຄະນະກຳມະການປົກຄອງແຂວງໄດ້ມອບໃບຍ້ອງຍໍ ແລະ ສໍ້ດອກໄມ້ ເພື່ອສະແດງຄວາມຍິນດີກັບນາງສາວເຂົ້າປະກວດທັງເຈັດຄົນ ທີ່ເປັນຕົວແທນໃຫ້ກັບລູກສາວຂອງພະຍາກະບິນລະພົນຕື່ມອີກ.